ບໍ່ໄດ້ມາລົງຄລິບໃຫ້ທຸກຄົນເບິ່ງຫຼາຍມື້ແລ້ວ. ເຊິ່ງຄລິບນີ້ນີ້ແຕ້ງກະອັດໄວ້ຕັ້ງແຕ່ສອງສາມມື້ທີ່ແລ້ວພຸ້ນທຸກຄົນ. ຫາກະຈະມີເວລາພັກ ກະມື້ນີ້ກະເລີຍວ່າມາລົງຄລິບໃຫ້ທຸກຄົນເບິ່ງ. ເຊິ່ງມື້ທີ່ອັດຄລິບນີ້ກະຄືຢາກກິນຊຸບຜັກແວ່ນເດີທຸກຄົນ ເພາະວ່າແຕ້ງບໍ່ໄດ້ກິນຫຼາຍມື້ແລ້ວ. ປົກກະຕິຢູ່ເຮືອນນີ້ກະຄືບໍ່ຂາດ ຊຸບຜັກແວ່ນນີ້ເກືອບວ່າທຸກມື້. ແຕ່ວ່າຊ່ວງນີ້ເປັນລະດູການຂອງຜັກກາດຊອມ ກະເລີຍຈະປ່ຽນມາເປັນເມນູຜັກກາດຊອມຊະຫຼາຍກວ່າ ເລີຍບໍ່ຄ່ອຍໄດ້ກິນຊຸບຜັກແວ່ນ. ກິນຊຸບຜັກກາດຊອມກະຫຼາຍມື້ແລ້ວ ກະເລີຍວ່າມາຈັດຊຸບຜັກແວ່ນກັນເລີຍມື້ນີ້. ໃບຜັກແວ່ນມື້ນີ້ກະມີແຕ່ໃບງາມໆ ໄດ້ມາຈາກຕະຫຼາດນ້ອຍຢູ່ແຖວໃກ້ບ້ານນີ້ທຸກຄົນ. ສູດການຊຸບຜັກແວ່ນມື້ນີ້ກະຄືຈະມາລ້າງແບບນີ້ທຸກຄົນ ລ້າງໃຫ້ສະອາດ ແລ້ວກະຈະໄປໃສ່ໃນໝໍ້ເລີຍ. ໃສ່ເຂົ້າໄປແບບນີ້ເລີຍເດີທຸກຄົນ. ແຕ້ງຈະບໍ່ໄດ້ໃສ່ນ້ຳເດີ ເພາະວ່າເວລາເຮົາໄປລວກແລ້ວນ້ຳມັນຈະອອກຈາກຜັກມາເອງ. ເຊິ່ງຫຼາຍຄົນກະອາດຈະເອົາໄປໜຶ້ງເອົາກະໄດ້ເຊັ່ນດຽວກັນເດີ. ແຕ່ສູດຂອງບ້ານແຕ້ງກະຄືຈະມາລວກແບບນີ້ເລີຍ ຈະບໍ່ໃສ່ນ້ຳ. ເວລາເຮົາລວກອອກມາແລ້ວໆ ຜັກມັນຈະຂຽວແລ້ວກະຫວານດີທຸກຄົນ. ຊ່ວງທີ່ລໍຖ້າໃຫ້ຮວດເຂົ້າສຸກ ແຕ້ງກະຈະມາກຽມເຄື່ອງຊຸບຜັກລໍຖ້າເລີຍທຸກຄົນ. ເຊິ່ງສູດຊຸບຜັກມື້ນີ້ກະຄືຈະໃສ່ເປັນຂ່ານະທຸກຄົນ ໃສ່ຂ່າ ແລ້ວກະໃສ່ກະທຽມດິບ ໃສ່ໝາກເຜັດແຫ້ງເດີທຸກຄົນ. ສູດເຄື່ອງຊຸບຜັກນີ້ແຕ່ກ່ອນແຕ້ງກະໃສ່ຂີງເດີທຸກຄົນ ແຕ່ວ່າມາຢູ່ບ້ານຍ່າແລ້ວເພິ່ນມັກໃສ່ຂ່າ ແລ້ວມາກິນນຳກະຄືວ່າແຊບ ກະເລີຍວ່າໃສ່ຂ່າມາໂດຍຕະຫຼອດ. ໃຜທີ່ຍັງບໍ່ເຄີຍລອງ ເອົາໄປລອງເບິ່ງເດີ ຊຸບຜັກແວ່ນໃສ່ຂ່າ ໃສ່ກະທຽມດິບ ມັນຈະແຊບໄປອີກແບບໜຶ່ງເດີທຸກຄົນ. ກຽມເຄື່ອງຊຸບຜັກແລ້ວໆ ແຕ້ງກະຈະມາຫວີເຂົ້າເດີທຸກຄົນ. ເຂົ້າທີ່ໜຶ້ງກະຄືຈະອອກອາຍຕວດໆແບບນີ້ແລ້ວ ພໍດີເປັນຫວີ. ເຂົ້າກະເປັນເຂົ້າໃໝ່ເດີທຸກຄົນ ພີ່ນ້ອງຝາກມາໃຫ້ແຕ່ຫຼວງພະບາງ ໄດ້ກິ່ນຫອມໂອ້ຍຊວຍຢູ່. ພໍດີໄປກິນກັບຊຸບຜັກແວ່ນນີ້ຄືເຂົ້າກັນຄັກ ໄດ້ກິ່ນອາຍຫອມຄ້າຍໆກັບເຂົ້າໄກ່ນ້ອຍຊຽງຂວາງເລີຍທຸກຄົນ. ເມັດໃຫຍ່ໆ ຕຸ້ຍໆ ໜຶ້ງກະອ່ອນໆ. ແລ້ວໆກະຈະມາກຽມຊຸບຜັກກັນເລີຍທຸກຄົນ. ເອົາໄປຕັ້ງແບບນີ້ເລີຍ ພໍໃຫ້ໝໍ້ມັນເດືອດມັນຟົດ ຫຼັງຈາກນັ້ນລະເຮົາກະຈະປີ້ນນະທຸກຄົນ ປີ້ນລວງແລ້ວກະປົງເລີຍ. ເມນູຜັກແວ່ນກະຄືເຮົາຈະບໍ່ລວກດົນນະທຸກຄົນ ພໍແຕ່ມັນຍຸບແລ້ວກະໄດ້ແລ້ວ. ແລ້ວເຮົາກະມາຊຸບກັນເລີຍທຸກຄົນ ເອົາເຄື່ອງທີ່ເຮົາຕຳໃສ່ລົງໄປໃນນີ້. ຫຼັງຈາກນັ້ນກະມາຄົນທຸກຢ່າງໃຫ້ມັນເຂົ້າກັນ ຄົນໆໆໃຫ້ເຂົ້າກັນ ແລ້ວກະຊີມເບິ່ງເລີຍນະທຸກຄົນ. ບໍ່ພໍດີຫຍັງກະຕື່ມໃສ່ຕອນທີ່ມັນຍັງຮ້ອນນີ້ເລີຍ ມັນຈະໄດ້ເຂົ້າເຄື່ອງດີ. ແລະສູດທີ່ແຕ້ງເຮັດນີ້ກະຄືຈະບໍ່ເຜັດຫຼາຍເດີ ໃສ່ໝາກເຜັດໜ້ອຍດຽວ ເພາະວ່າແຕ້ງບໍ່ກິນເຜັດ ແລ້ວກະຢູ່ເຮືອນກະມີຜູ້ເຖົ້າ ກະເລີຍບໍ່ຢາກເຮັດເຜັດ. ໃຜທີ່ມັກເຜັດກະຄືໃສ່ໝາກເຜັດຫຼາຍໆ ໃສ່ຂ່າຫຼາຍໆ ບອກໄດ້ເລີຍວ່າແຊບເຂົ້າກັນໂອ້ຍຫວຍ. ສຳລັບສູດແຕ້ງກະຄືຈະລົດຊາດສ່ຳນີ້ພໍດີແຊບແລ້ວເດີທຸກຄົນ. ໃຜທີ່ຍັງບໍ່ເຄີຍເຮັດໄປລອງເບິ່ງເດີທຸກຄົນ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.